ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຫຼັງຈາກທີ່ມີກອງເຮືອໂຈນສະຫຼັດທີ່ມີຫົວໜ້າທີ່ຊື່ວ່າສະຫະລັດອາເມລິກາເປັນແກນນຳນັ້ນ, ເວລານີ້ພວກເຂົາໄດ້ນຳກອງເຮືອໂຈນສະຫຼັດໄປປຸ້ນສະດົມຊັບສິນຊາວບ້ານຢູ່ແຖວທະເລແຄຣິບຽນ, ໂດຍສະເພາະພວກເຂົາໄດ້ລໍຖ້າດັກປຸ້ນເອົາຊັບສິນ ຫຼືວ່ານ້ຳມັນຂອງເວເນຊູເອລາ. ເມື່ອເຫດການ ຫຼືວ່າສະຖານະການເປັນຄືແນວນັ້ນ, ເວເນຊູເອລາທີ່ເຫັນໄພນາບຂູ່ຈາກໂຈນສະຫຼັດສະຫະລັດອາເມລິກາໂດຍກົງ, ຈຶ່ງຟ້າວຮ້ອງຂໍຄວາມຊ່ວຍເຫຼືອທາງດ້ານການທະຫານໄປຍັງປະເທດຣັດເຊຍ, ຈີນ ແລະ ອີຣານທັນທີ. ທັງນີ້ກໍເພື່ອໃຫ້ມາຊ່ວຍປົກປ້ອງຊັບສິນ ແລະ ປະຊາຊົນຊາວເວເນຊູເອລາໃຫ້ທ່ວງທັນເວລານັ້ນເອງ. ຖ້າບໍ່ດັ່ງນັ້ນແລ້ວ, ຊັບສິນພາຍໃນປະເທດເວເນຊູເອລານັ້ນ ຄົງຈະບໍ່ລອດນ້ຳມືໂຈນສະຫຼັດຢ່າງແນ່ນອນ, ທ່ານຜູ້ຊົມ. ສ່ວນວ່າຣັດເຊຍ, ຈີນ ແລະ ອີຣານ ເມື່ອໄດ້ເຫັນເວເນຊູເອລາຮ້ອງຂໍຄວາມຊ່ວຍເຫຼືອຄືແນວນັ້ນ, ທັງສາມປະເທດນີ້ກໍບໍ່ລໍຊ້າ ຈັດສົ່ງຄວາມຊ່ວຍເຫຼືອໃຫ້ແກ່ເວເນຊູເອລາ ທັງທາງກົງ ແລະ ທາງອ້ອມທັນທີ, ໂດຍສະເພາະຣັດເຊຍ. ຣັດເຊຍນັ້ນໄດ້ມີການເຊັນສັນຍາຮ່ວມມືທາງດ້ານການທະຫານກັບປະເທດເວເນຊູເອລາຢ່າງຮອບດ້ານ, ມີການເຊັນສັນຍາເປັນພັນທະມິດທາງດ້ານຍຸດທະສາດການທະຫານຮ່ວມກັນ. ຜ່ານມາ, ຣັດເຊຍໄດ້ສົ່ງຄວາມຊ່ວຍເຫຼືອ ແລະ ສົ່ງອຸປະກອນທາງການທະຫານໃຫ້ກັບປະເທດເວເນຊູເອລາມາໂດຍຕະຫຼອດ. ທັງນີ້ກໍເພື່ອໃຫ້ເວເນຊູເອລານັ້ນໃຊ້ໄວ້ຮັບມືກັບໄພຄຸກຄາມ ແລະ ຜູ້ທີ່ຕ້ອງການຮຸກຮານປະເທດເວເນຊູເອລານັ້ນເອງ. ລ່າສຸດ, ຍົນລຳລຽງຂະໜາດໃຫຍ່ທາງການທະຫານຂອງຣັດເຊຍ ກໍໄດ້ຂົນສົ່ງກອງທັບວາກເນີລົງໄປຈອດຢູ່ທີ່ກຸງຄາຣາຄັສຂອງປະເທດເວເນຊູເອລາເປັນທີ່ຮຽບຮ້ອຍແລ້ວ. ຖ້າຫາກວ່າທ່ານໃດຍັງຄົງຈື່ຊື່ນີ້ໄດ້, ກໍຄົງຈະຮູ້ດີວ່າກຸ່ມວາກເນີນີ້ເປັນໃຜ, ມາແຕ່ໃສ ແລະ ມີພິດສົງຫຼາຍໜ້ອຍພຽງໃດ. ພວກເຂົາເຫຼົ່ານີ້ມີຜົນງານກາລັນຕີຈາກພາກສະໜາມມາຫຼາຍສະໜາມເປັນທີ່ຮຽບຮ້ອຍແລ້ວ. ບໍ່ວ່າຈະເປັນການປະຕິບັດການພິເສດທາງການທະຫານໃນປະເທດຢູເຄຣນ, ຢູ່ທະວີບອາຟຣິກາ, ໂດຍສະເພາະຢູ່ປະເທດບູກິນາຟາໂຊ ແລະ ຢູ່ສະໜາມອື່ນໆອີກນັບບໍ່ຖ້ວນ, ກໍລ້ວນແລ້ວແຕ່ໄດ້ຮັບການຊ່ວຍເຫຼືອຈາກວາກເນີທັງນັ້ນ. ວາກເນີນັ້ນເປັນກຸ່ມທະຫານຮັບຈ້າງທີ່ຢູ່ໃຕ້ການຄວບຄຸມ ແລະ ບັນຊາການຂອງກອງທັບຣັດເຊຍ ແລະ ລັດຖະບານຣັດເຊຍ. ສະນັ້ນ, ການທີ່ພວກເຂົາຖືກຂົນສົ່ງເຂົ້າໄປໃນປະເທດເວເນຊູເອລານັ້ນ ຕ້ອງເຮັດໃຫ້ຜູ້ທີ່ຕ້ອງການເຂົ້າໄປຮຸກຮານ ແລະ ຍຶດຄອງປະເທດເວເນຊູເອລານັ້ນ, ໂດຍສະເພາະສະຫະລັດອາເມລິການັ້ນ, ຕ້ອງໄດ້ຄິດທົບທວນຍຸດທະສາດນັ້ນຄືນໃໝ່ຢ່າງແນ່ນອນ, ທ່ານຜູ້ຊົມ. ເພາະງານນີ້ເປັນງານຫີນ, ອາດໄດ້ບໍ່ຄຸ້ມເສຍຕາມທີ່ສະຫະລັດອາເມລິກາວາງແຜນໄວ້ກໍເປັນໄປໄດ້, ທ່ານຜູ້ຊົມ. ສະບາຍດີ.